ຊ່ອງວິໄສ 97 ເປັນຊ່ອງເລົ່າເລື່ອງ, ເລົ່ານິທານ, ນິຍາຍສຽງ. ກະລຸນາກົດໄລ, ກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ພາດໃນຄລິບໃໝ່ໆຕໍ່ໄປ. ພູມໃຈສະເໜີ ນິທານພື້ນບ້ານ ເລື່ອງ ຄົນຮັບໃຊ້. ກ່ອນຈະໄປຮັບຊົມ, ຢ່າລືມກົດໄລ, ກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ທີມງານເຮັດຄລິບຕໍ່ໄປ. ແຕ່ປາງກ່ອນກີ້ເຫິງນານມາແລ້ວ, ຍັງມີຄອບຄົວທຸກຍາກຫຼັງໜຶ່ງ, ຄືຄອບຄົວຂອງທ້າວວຽງຄຳ ແລະ ນາງຈຳປີ, ເຊິ່ງອາໄສເຮັດໄຮ່ເຮັດນາເປັນອາຊີບ. ແຕ່ລະມື້ພວກເຂົາກໍຊອກຢູ່ຫາກິນໄປຕາມພາສາຂອງຄົນທຸກຍາກ, ດ້ວຍການເກັບຜັກຫັກໜໍ່, ຫາຫຼົວຫາຟືນຕ່າງໆນານາ ໃຫ້ມີອັນຢູ່ອັນກິນພໍຢູ່ລອດໄປວັນໆ. ຕໍ່ມາປີໜຶ່ງໄດ້ເກີດໄພແຫ້ງແລ້ງ, ເຂົ້າໄຮ່ເຂົ້ານາກໍຫ່ຽວແຫ້ງລົ້ມຫາຍຕາຍຈາກໄປຈົນໝົດສິ້ນ. ເຂົ້ານ້ຳຊ້ຳປາທີ່ເກັບເອົາໄວ້ກໍໝົດ, ເຮັດໃຫ້ຄອບຄົວຂອງທ້າວວຽງຄຳທີ່ທຸກຍາກຢູ່ແລ້ວແຮ່ງລຳບາກອຶດຫິວເຂົ້າໄປອີກ. ຫາເຂົ້າຊິມາແລງກໍບໍ່ມີ, ໄດ້ແຕ່ຫາຂອງປ່າຂອງດົງ, ຂຸດເຜືອກຂຸດມັນມາກິນພໍປະທັງຊີວິດໄປວັນໆ. ທ້າວວຽງຄຳຜູ້ເປັນພໍ່ ແລະ ເປັນຫົວໜ້າຄອບຄົວກໍບໍ່ຮູ້ຊິເຮັດຈັ່ງໃດ. ລູກກໍຫຼາຍຄົນຮ້ອງໄຫ້ຢາກກິນເຂົ້າຢູ່ແຊວໆ. ສອງຜົວເມຍກໍປຶກສາຫາລືກັນວ່າ ຈະໄປຂໍຢືມເຂົ້ານຳທ້າວທອງຈັນ ຜູ້ເປັນເສດຖີຄົນໜຶ່ງໃນໝູ່ບ້ານ, ໂດຍໄດ້ເວົ້າກັນໄວ້ວ່າ ປີໜ້າຟ້າໃໝ່ ຫາກໄພແລ້ງນີ້ໝົດໄປ ກໍຈະເອົາເຂົ້າມາໃຊ້ແທນຄືນໃຫ້. ເສດຖີກໍຕົກລົງເອົາເຂົ້າໃຫ້ຢືມກິນ ຈົນກວ່າຈະໝົດໄພແລ້ງ. ແຕ່ພໍປີທີໜຶ່ງຜ່ານໄປ, ໄພແລ້ງກໍຍັງບໍ່ຫາຍ. ປີທີສອງ, ປີທີສາມກໍຍັງຄືເກົ່າ. ເຮັດຈັ່ງໃດສອງຜົວເມຍກໍບໍ່ມີເຂົ້າໄປຄືນແລ້ວ. ທອງຈັນຜູ້ເປັນເສດຖີຈຶ່ງເວົ້າກັບວຽງຄຳວ່າ, ເອົາຈັ່ງຊີ້ສາ, ເພື່ອເປັນທາງອອກທີ່ດີທັງສອງຝ່າຍ, ໃຫ້ສູເອົາລູກມາເປັນຄົນຮັບໃຊ້ຂອງກູຈັກຄົນໜຶ່ງ. ພໍໃຊ້ໜີ້ຄົບແລ້ວ ກູຈະສົ່ງຄືນກັບເຮືອນໃຫ້ສູ. ເອົາແນວນີ້ບໍ່? ວຽງຄຳກັບນາງຈຳປີກໍສຸດທີ່ຈະໜັກໃຈ. ຫຼຽວເບິ່ງໜ້າລູກແຕ່ລະຄົນກໍຍັງນ້ອຍ ບໍ່ຮູ້ວຽກຮູ້ງານຫຍັງ. ມີແຕ່ນາງຈັນຫອມຜູ້ເປັນເອື້ອຍກົກ ພໍຈະເຮັດວຽກເຮັດງານເປັນແດ່ເລັກນ້ອຍ. ແຕ່ຖ້າຫາກຈະໃຫ້ໄປຢູ່ເປັນຄົນຮັບໃຊ້ເພິ່ນກໍອີ່ຕົນສົງສານລູກ. ໃນຂະນະນັ້ນ ນາງຈັນຫອມກໍເວົ້າກັບພໍ່ແມ່ວ່າ, ພໍ່ເອີຍ ແມ່ເອີຍ, ລູກຂໍໄປເປັນຄົນຮັບໃຊ້ໃຊ້ໜີ້ໃຫ້ເພິ່ນແທນຄອບຄົວເຮົາເອງ. ພໍ່ແມ່ບໍ່ຕ້ອງເປັນຫ່ວງດອກ, ລູກກໍພໍຈະເຮັດໄດ້ຢູ່. ຖືວ່າໃຫ້ລູກໄດ້ຕອບບຸນແທນຄຸນພໍ່ແມ່ແດ່ສາ. ຫາກໝົດໜີ້ໝົດສິນແລ້ວກໍຈະກັບມາຫາພໍ່ແມ່ເອງ. ເມື່ອທ້າວວຽງຄຳກັບເມຍໄດ້ຍິນແນວນັ້ນ ກໍບໍ່ຮູ້ຊິເຮັດຈັ່ງໃດ, ໄດ້ແຕ່ກັ້ນໃຈຕົກລົງໄປຕາມທີ່ນາງຂໍ. ຕັ້ງແຕ່ນັ້ນມາ, ນາງຈັນຫອມກໍເຂົ້າໄປຢູ່ບ້ານຂອງເສດຖີ ເພື່ອເປັນຄົນຮັບໃຊ້. ນາງຕັ້ງໃຈເຮັດວຽກຢ່າງໜັກ ຈົນບໍ່ມີເວລາໄດ້ພັກໄດ້ຜ່ອນ. ເຮັດວຽກຕັ້ງແຕ່ເຊົ້າຈົນເດິກດື່ນທ່ຽງຄືນ ເກືອບບໍ່ໄດ້ຫຼັບບໍ່ໄດ້ນອນ. ມື້ໃດເຮັດວຽກເມື່ອຍ ແລະ ຊັກຊ້າແດ່ ກໍຖືກເສດຖີປ້ອຍດ່າ ຂ້ຽນຕີສາລະພັດຢ່າງ. ແຕ່ນາງກໍອົດທົນສູ້ຢູ່ໄປຈົນກວ່າຈະໃຊ້ໜີ້ຄົບ. ຢູ່ຕໍ່ມາຮອດຍາມລະດູໜາວ, ມື້ນັ້ນເປັນວັນທີ່ເໜັບໜາວທີ່ສຸດກວ່າໝູ່. ທ້ອງຟ້າມີແຕ່ເມກໝອກປົກຄຸມໄປທົ່ວ, ອາກາດກໍເຍືອກເຢັນຈົນເຂົ້າກະດູກ. ແຕ່ນາງຈັນຫອມກໍຍັງຕື່ນແຕ່ເດິກ ລຸກແຕ່ເຊົ້າ ໜຶ້ງເຂົ້າເປົ່າໄຟຕາມປົກກະຕິທີ່ລາວເຄີຍເຮັດທຸກວັນ. ແລ້ວກໍເອົາເຄື່ອງໄປຊັກຢູ່ໃກ້ກັບນ້ຳຕົກຕາດແຫ່ງໜຶ່ງແຄມໝູ່ບ້ານ. ແລະ ໃນຂະນະທີ່ນາງກຳລັງຊັກຜ້າຢູ່ນັ້ນ, ທ້າວທອງຈັນຜູ້ເປັນເສດຖີກໍລັກຈອບຕາມໄປເບິ່ງ, ແລ້ວກໍຄິດໃນໃຈວ່າ, ເອະ ນາງອັນນີ້ມັນຄືມາເກັ່ງແທ້, ໜາວຊິຕາຍຄືມາຊັກເຄື່ອງແຊ່ນ້ຳເສີຍຢູ່, ເບິ່ງມັນຄືບໍ່ໜາວຈັກໜ້ອຍເລີຍ. ດ້ວຍຄວາມກຽດຊັງ ແລະ ເໝັນຂີ້ໜ້າ, ເສດຖີຈຶ່ງຫາວິທີກຳຈັດນາງ. ມັນຈຶ່ງຍ່າງໄປຫາ ແລ້ວເວົ້າຂຶ້ນວ່າ, ອີຂີ້ຂ້າເອີຍ, ມຶງບໍ່ໜາວບໍ? ຄືລົງນ້ຳຊັກເຄື່ອງແຕ່ເຊົ້າແທ້? ເພິ່ນໜາວໝົດບ້ານໝົດເມືອງ, ມຶງຄືວ່າເສີຍຢູ່? ເອົາຈັ່ງຊີ້, ຄັນມຶງເກັ່ງແທ້, ໃຫ້ມຶງໄປນອນຢູ່ກ້ອງນ້ຳຕົກຕາດນີ້ແມ້. ຮອດມື້ອື່ນເຊົ້າ, ຖ້າມຶງຍັງບໍ່ຕາຍ, ກູຈະປ່ອຍຄືນໄປຫາພໍ່ແມ່ມຶງ. ຍັງບໍ່ພໍ, ກູຊິຍົກໜີ້ທັງໝົດໃຫ້, ແລ້ວກູຊິແຖມເງິນໃຫ້ມຶງຕື່ມອີກ. ມຶງວ່າແນວໃດ, ກ້າບໍ່? ເສດຖີທັງເວົ້າທັງຫົວເຍາະເຍີ້ຍໄປນຳ. ນາງຈັນຫອມກໍຄິດໃນໃຈຢູ່ວ່າ ຈັ່ງໃດເປັນຄົນຮັບໃຊ້ເພິ່ນກໍແສນຈະທຸກຍາກລຳບາກຢູ່ແລ້ວ, ຢູ່ຕໍ່ໄປກໍບໍ່ມີຄວາມສຸກ, ແໜງຕາຍຊະດີກວ່າ. ຢ່າງນ້ອຍກໍໃຫ້ພໍ່ແມ່ນ້ອງນຸ່ງໄດ້ໝົດໜີ້ໝົດສິນ, ຢູ່ສະໜຸກສຸກສະບາຍກໍພໍໃຈແລ້ວ. ນາງກໍຕອບໄປວ່າ ໄດ້, ຫາກທ່ານຈະເຮັດຕາມຄຳສັນຍາແທ້ໆ, ຂ້ານ້ອຍກໍຈະເຮັດຕາມ. ແຕ່ຈະຮູ້ໄດ້ແນວໃດວ່າທ່ານເວົ້າແທ້ທຳຈິງ? ຖ້າຂ້ານ້ອຍຕາຍໄປແລ້ວ, ທ່ານຈະບໍ່ບິດເບືອນຫັກຫຼັງຂ້ານ້ອຍບໍ? ຫຼັກຖານພິຍານອີ່ຫຍັງກໍບໍ່ມີ, ບໍ່ມີໃຜຮູ້, ບໍ່ມີໃຜເຫັນນຳ. ເມື່ອນັ້ນເສດຖີກໍສະດຸ້ງຄິດຂຶ້ນໄດ້ວ່າ ໂອ້ ອີນ້ອຍໆນີ້ມັນບໍ່ທຳມະດາເດ, ມັນສະຫຼາດຢູ່ພໍຕົວ, ຈະເຮັດຈັ່ງໃດນໍໃຫ້ມັນເຊື່ອໃຈ? ທອງຈັນກຳລັງຄິດຢູ່ ກໍພໍດີຫຼຽວໄປເຫັນຜູ້ຊາຍກຸ່ມໜຶ່ງກຳລັງຍ່າງມາ, ເລີຍເຂົ້າໄປຂໍໃຫ້ພວກເຂົາມາເປັນພະຍານຊ່ວຍ. ຊາຍກຸ່ມນັ້ນກໍຍິນດີຊ່ວຍເຕັມທີ່. ເມື່ອເວົ້າຈາເຮັດສັນຍາກັນເສັດສິ້ນແລ້ວ, ເສດຖີກໍບອກໃຫ້ຈັນຫອມເຂົ້າໄປນັ່ງຢູ່ກ້ອງນ້ຳຕົກນັ້ນທັນທີ. ແລ້ວກໍຍ່າງຍິ້ມກັບເມືອເຮືອນດ້ວຍຄວາມສະໃຈ. ທອງຈັນຄິດໄປນຳທາງວ່າ ກູໝັ້ນໃຈ ຈັ່ງໃດອີນາງຈັນຫອມມັນກໍຕ້ອງຕາຍແນ່ນອນ. ອາກາດໜາວປານນີ້ ຂະໜາດກູນອນຢູ່ເຮືອນຍັງສັ່ນຢູ່ໂຈະໆ, ໃຫ້ມານອນແຊ່ນ້ຳໝົດຄືນ, ມັນບໍ່ຕາຍກໍໃຫ້ມັນຮູ້ໄປ. ພໍຕົກເດິກທ່ຽງຄືນ, ອາກາດກໍເລີ່ມໜາວເຢັນເຂົ້າຊັກໄຊ້. ນາງຮູ້ສຶກເຢັນເຍືອກເຂົ້າກະດູກ, ສະບັ້ນສັ່ນໄປທັງຕົວ, ແຂນຂາກໍເລີ່ມອ່ອນແຮງແຂງໄປໝົດ ແລະ ຄິດວ່າຈັ່ງໃດຕົນກໍຕ້ອງຕາຍແນ່ນອນ, ຈຶ່ງໄດ້ແຕ່ວິງວອນຂໍພອນອອກໄປວ່າ ສາທຸເດີ ເຈົ້າຖິ່ນເຈົ້າຖານ, ເທວະບຸດເທວະດາ, 16 ຊັ້ນຟ້າ, 15 ຊັ້ນດິນ, ພະຍານາກ, ພະຍາອິນ ແລະ ສິ່ງສັກສິດທັງຫຼາຍ ທີ່ປົກປັກຮັກສາດິນແດນແຫ່ງນີ້, ຈົ່ງຊ່ວຍຂ້ານ້ອຍໃຫ້ຢູ່ລອດປອດໄພ, ຜ່ານພົ້ນຄືນນີ້ໄປໄດ້ດ້ວຍດີແດ່ທ້ອນ. ແລ້ວຂ້ານ້ອຍຈະມາຖວາຍອາຫານຫວານຄາວໃຫ້ພາຍຫຼັງດອກ. ນາງກໍຕັ້ງຈິດອະທິຖານຢູ່ແບບນັ້ນຫຼາຍຄັ້ງຫຼາຍຄາວ. ໃນທີ່ສຸດ ປາຕິຫານກໍເກີດຂຶ້ນ ເມື່ອພະຍານາກຜູ້ຢູ່ພື້ນບາດານ, ເຊິ່ງເປັນຜູ້ປົກປັກຮັກສາເຂດນ້ຳແດນດິນແຫ່ງນີ້, ໄດ້ຍິນຄຳວິງວອນຂອງນາງ, ກໍຮູ້ສຶກສົງສານຫຼາຍ, ຈຶ່ງຂຶ້ນມາຊ່ວຍເຫຼືອດ້ວຍການເສກໃຫ້ມີເຮືອນຫໍຜາສາດຫຼັງງາມ. ທາງໃນກໍອົບອຸ່ນໄປດ້ວຍແສງໄຟ, ປົກຫຸ້ມເອົາຮ່າງກາຍຂອງນາງໃຫ້ນອນຫຼັບຢ່າງສະບາຍຈົນໝົດຄືນ. ພໍຮຸ່ງເຊົ້າມາ, ທ້າວທອງຈັນກໍລຸກແຕ່ເດິກເພື່ອໄປຈອບເບິ່ງຄົນຮັບໃຊ້ຂອງຕົນວ່າຕາຍຫຼືຍັງ. ເມື່ອໄປຮອດກໍເຫັນນາງຈັນຫອມນັ່ງແຊ່ນ້ຳຢູ່ບ່ອນເກົ່າກ້ອງນ້ຳຕົກນັ້ນເສີຍຢູ່ແບບບໍ່ເປັນຫຍັງ. ເສດຖີກໍແປກໃຈວ່າອາກາດໜາວປານນີ້ມັນຄືບໍ່ຕາຍ. ນາງກໍເຫັນເສດຖີມາພໍດີ, ຈຶ່ງຟ້າວລຸກຂຶ້ນມາຄຸເຂົ່າລົງຕໍ່ໜ້າແລ້ວເວົ້າຂຶ້ນວ່າ, ດຽວນີ້ຂ້ານ້ອຍກໍລອດຕາຍມາແລ້ວ, ໃຫ້ທ່ານຈົ່ງປະຕິບັດຕາມຄຳສັນຍານັ້ນດ້ວຍເທີ້ນ. ແຕ່ເສດຖີຜູ້ມີຈິດໃຈຄິດຄົດຢູ່ແລ້ວ ກໍຕອບໄປວ່າ, ເອີ ອີຂີ້ຂ້າເອີຍ, ຄືນນີ້ມຶງບໍ່ໄດ້ນອນແຊ່ນ້ຳຄືກູເຫັນຢູ່ແມ່ນບໍ່? ມຶງໄປນອນຢູ່ໃສ? ບອກກູມາ. ນາງກໍໄດ້ບອກໄປຕາມຕົງວ່າ, ບໍ່ແມ່ນໄດ໋ທ່ານ, ມື້ຄືນຂ້ານ້ອຍກໍນອນແຊ່ນ້ຳຢູ່ນີ້ໝົດຄືນເດ້ລະ. ແຕ່ຫາກຝັນວ່າ ຂ້ານ້ອຍນອນຢູ່ໃນເຮືອນງາມຫຼັງໜຶ່ງ, ບ່ອນນອນກໍນຸ້ມໆ ແລະ ອົບອຸ່ນຫຼາຍ, ຈຶ່ງເຮັດໃຫ້ຂ້ານ້ອຍນອນຫຼັບຢ່າງສະບາຍຈົນຊອດແຈ້ງ. ເສດຖີໄດ້ຍິນແນວນັ້ນກໍຍິ່ງບໍ່ພໍໃຈເຂົ້າໄປອີກ, ຈຶ່ງເວົ້າຂຶ້ນວ່າ, ໂອ້ ເປັນນຳມຶງຝັນເນາະ, ສົມພໍດອກມຶງຈຶ່ງບໍ່ຕາຍ. ຄັນເປັນແນວນີ້ ກູບໍ່ຍອມປ່ອຍມຶງໄປໃສດອກ, ມຶງກໍຕ້ອງຢູ່ເປັນຄົນຮັບໃຊ້ໃຫ້ກູຢູ່ຕໍ່ໄປຄືເກົ່າ. ນາງຈັນຫອມກໍບໍ່ຍອມ. ທັງສອງຖຽງກັນໄປຖຽງກັນມາ, ສຸດທ້າຍກໍພາກັນເຂົ້າໄປພົບພະຍາເມືອງ ເພື່ອໃຫ້ຕັດສິນເບິ່ງວ່າໃຜຜິດໃຜຖືກກັນແທ້. ພໍຍ່າງເຂົ້າໄປປະຕູເຮືອນເຈົ້າເມືອງ, ເສດຖີກໍຕົກໃຈສະເງີກບາດໜຶ່ງ, ເພາະເຫັນວ່າກຸ່ມຊາຍໜຸ່ມທີ່ຂໍໃຫ້ເປັນພະຍານໃນມື້ວານນັ້ນ ແມ່ນເສນາອາມາດຂອງພະຍາເມືອງນີ້ເອງ. ຈາກນັ້ນພະຍາເມືອງກໍຖາມເຖິງກົກປາຍສາເຫດວ່າເລື່ອງລາວເປັນມາຈັ່ງໃດ. ນາງຈັນຫອມຄົນຮັບໃຊ້ກໍເລົ່າໃຫ້ຟັງຕັ້ງແຕ່ຕົ້ນຈົນຈົບ. ເມື່ອເຈົ້າເມືອງຮູ້ແນວນັ້ນ ກໍສັ່ງໃຫ້ເສນາອາມາດໄປບອກໃຫ້ພໍ່ຄົວເຮັດຂອງກິນໃຫ້ທັງສອງກິນເຂົ້າເສຍກ່ອນ, ໂດຍໄດ້ບອກເອົາໄວ້ວ່າ ໃຫ້ເຮັດລາບມາຈານໜຶ່ງ, ແຕ່ໃຫ້ແຍກເຄື່ອງປຸງ ແລະ ເຄື່ອງຫອມໄວ້ທາງລຸ່ມ, ສ່ວນຊີ້ນໃຫ້ເອົາໄວ້ທາງເທິງ. ເມື່ອເຮັດເສັດແລ້ວ, ເສນາກໍຍົກມາໃຫ້. ຈາກນັ້ນ ພະຍາກໍບອກໃຫ້ເສດຖີກັບນາງຈັນຫອມກິນລາບນັ້ນລອງເບິ່ງ, ແລ້ວກໍຖາມວ່າ ລົດຊາດເປັນຈັ່ງໃດ? ແຊບບໍ່? ເສດຖີຜູ້ອວດສະຫຼາດກໍເວົ້າຕັດໜ້ານາງຈັນຫອມຂຶ້ນກ່ອນວ່າ ລົດຊາດມັນຈືດຈາງອີ່ຫຼີ, ຢູ່ທາງພື້ນຊ້ຳພັດເຄັມ, ສ່ວນທາງເທິງກໍມີແຕ່ຊີ້ນກັບຜັກຫອມ, ມັນບໍ່ເຂົ້າກັນເລີຍ. ພະຍາກໍເວົ້າຂຶ້ນວ່າ ອາຫານນີ້ກໍປຽບເໝືອນນາງຈັນຫອມຝັນນັ້ນລະ, ລາວມີແຕ່ຝັນຊື່ໆ, ບໍ່ໄດ້ໄປນອນຜິງໄຟຢູ່ເທິງຫໍຜາສາດທາງໃດເລີຍ. ເຮັດແນວໃດມັນຈັ່ງຊິອຸ່ນ? ອາຫານນີ້ກໍເຊັ່ນດຽວກັນ, ຫາກບໍ່ຄົນເຂົ້າກັນ ເຮັດຈັ່ງໃດມັນກໍບໍ່ແຊບ. ສະນັ້ນ ເຈົ້າຜູ້ເປັນເສດຖີ ຕ້ອງເຮັດຕາມຄຳສັນຍາທີ່ໃຫ້ໄວ້ກັບນາງນັ້ນແຕ່ໂດຍດີ, ເພາະຫຼັກຖານພະຍານກໍແມ່ນຄົນຂອງກູທັງນັ້ນ. ຖ້າບໍ່ຢາກໃຫ້ກູຕັດຫົວມຶງຖິ້ມ, ໃຫ້ມຶງຈົ່ງເຮັດຕາມຄຳເວົ້ານັ້ນຊະ. ເມື່ອພະຍາເມືອງຕັດສິນແນວນັ້ນ, ເສດຖີກໍທັງຢ້ານທັງສັ່ນ ແລະ ປະຕິບັດຕາມຄຳສັນຍາທຸກຢ່າງ, ດ້ວຍການປ່ອຍໃຫ້ນາງກັບຄືນເມືອເຮືອນຫາພໍ່ຫາແມ່, ພ້ອມທັງເອົາເງິນເພີ່ມເຕີມໃຫ້ອີກຈຳນວນຫຼວງຫຼາຍ ເພື່ອເປັນການຂໍໂທດ. ຕັ້ງແຕ່ນັ້ນມາ ເສດຖີກໍບໍ່ກ້າໄປຄົດໂກງໃຜອີກ. ສ່ວນນາງຈັນຫອມກໍຢູ່ກັບພໍ່ແມ່ຢ່າງມີຄວາມສຸກນັ້ນແທ້ແລ້ວ. ເລື່ອງນີ້ສອນໃຫ້ເຮົາຮູ້ວ່າ ບໍ່ໃຫ້ເປັນຄົນເຫັນແກ່ຕົວ, ເອົາລັດເອົາປຽບຄົນອື່ນ, ເພາະທຸກຄົນບົນໂລກນີ້ກໍແມ່ນຄົນ, ມີຫົວຈິດຫົວໃຈ, ມີຄວາມຄິດ, ມີເລືອດເນື້ອຄືກັນ. ແລະ ຍັງສອນໃຫ້ຮູ້ອີກວ່າ ຄວາມອົດທົນພະຍາຍາມທຳຄວາມດີ, ກະຕັນຍູຮູ້ບຸນຄຸນພໍ່ແມ່ນັ້ນ, ບໍ່ວ່າຈະໄປຢູ່ໃສ ຫຼື ຈະຕົກທີ່ນັ່ງລຳບາກພຽງໃດກໍຕາມ, ຈະມີຄົນມາຊ່ວຍອຸປະຖຳຄ້ຳຈູນຢູ່ຕະຫຼອດເວລາ, ຄືດັ່ງນາງຈັນຫອມນັ້ນແທ້ແລ້ວ ທ່ານເອີຍ. ເປັນແນວໃດແດ່ທ່ານຜູ້ຊົມ? ເລື່ອງນີ້ສອນໃຫ້ເຮົາຮູ້ຫຍັງແດ່? ກໍສາມາດຄອມເມັນກັນມາໄດ້ເລີຍ ຫຼື ຢາກໃຫ້ເຮົາເລົ່າເລື່ອງຫຍັງກໍສາມາດສະເໜີມາໄດ້. ພວກເຮົາຈະຫາມາເລົ່າໃຫ້ທ່ານໄດ້ຊົມໄດ້ຟັງກັນແນ່ນອນ. ຖ້າມັກກໍຢ່າລືມກົດໄລ້, ຖ້າຖືກໃຈກໍຢ່າລືມກົດຕິດຕາມ, ກົດກະດິ່ງແຈ້ງເຕືອນເພື່ອເປັນກຳລັງໃຈໃຫ້ທີມງານຊ່ອງວິໄສເລື່ອງເລົ່າ 97 ແດ່ເດີ. ແລ້ວພົບກັນໃໝ່ໃນເລື່ອງຕໍ່ໄປ. ສະບາຍດີ.